400,000 ຄົບບໍ່? ນັບເບິ່ງດູ. ຄົບແລ້ວ. 400,000 ທຸກຄົນ ເຮົາມາສົ່ງເພິ່ນຮອດຄິວລົດອັນຈຸດສຸມເນາະ ກໍເອົາເງິນໃຫ້ນ້ອງເພິ່ນ 400,000. ອັນນີ້ເປັນເງິນອ້າຍເດີ ອັນນັ້ນເປັນເງິນທາງບ່າວນ້ອຍເດີ 400,000 ຫັ້ນເດີ. ອັນນີ້ເປັນເງິນອ້າຍທີ່ໃຫ້ເຈົ້າອັນເດີນທາງ ກໍຄືເງິນອັນນີ້ ບໍ່ແມ່ນວ່າເຮົາອັນນັ້ນດອກ ທຸກຄົນ ຢາກໃຫ້ນ້ອງເພິ່ນຕັ້ງໃຈແມ່ນບໍ່? ໂດຍ ຄືບາງຄົນ ບາງ FC ເວົ້າວ່າບ່າວສັນຍານີ້ຊັງນ້ອງອາເບີຍ ຊິໄປຊັງເພື່ອຫຍັງແມ່ນບໍ່? ໂດຍ ຊ່າງບົວ ແມ່ນ ກໍຄືທາງເຮົາກໍເຮັດດີທີ່ສຸດແລ້ວ ກໍຄືທາງນ້ອງເພິ່ນກໍທຳດີທີ່ສຸດແລ້ວແມ່ນບໍ່ນ້ອງເບີຍ? ໂດຍ ບຸນວາສະໜາເຮົາໄດ້ຊ່ຳນີ້ເນາະນ້ອງເນາະ. ໂດຍ ແມ່ນ ເຮົາກໍຈະໄດ້ຊ່ຳນີ້ແມ່ນບໍ່? ໂດຍ ແຕ່ຖາມວ່າເຮົາເຄີຍຮ້າຍນ້ອງບໍ່? ກໍບໍ່ໄດ້ເຄີຍຮ້າຍ ຫຼືວ່ານ້ອງວ່າເຮົາຮ້າຍບໍ່? ບໍ່ ບໍ່ເຄີຍເນາະທຸກຄົນເນາະ. ແຕ່ວ່າເປັນຫຍັງຈັ່ງວ່າເຮົາບໍ່ໄດ້ອັບເດດນ້ອງ ເພາະວ່າເຮົາກໍໄປຫຼາຍໝ່ອງຫຼາຍບ່ອນເນາະນ້ອງເບີຍເນາະ. ໂດຍ ແລະເຮົາກໍເພື່ອຊິກັບມາກໍມັນຍາກ ບາງທີມາກໍບໍ່ພໍ້ນ້ອງ ກໍບໍ່ໄດ້ອັບເດດທຸກຄົນເນາະ. ໂດຍ ກໍຄືມີແຕ່ທີມງານອັບເດດກໍວ່າແມ່ນເນາະ ທັງຊ່າງບົວ ແລ້ວກໍທັງບ່າວນ້ອຍທຸກຄົນ. ໂດຍ ອັນນີ້ເປັນເງິນອ້າຍເດີ ໃຫ້ເຈົ້າເດີ 100,000 ທຸກຄົນ. ຄັນວ່າບ່າວສັນຍາຊັງນ້ອງເບີຍ ບ່າວສັນຍາບໍ່ໃຫ້ດອກແມ່ນບໍ່? ແມ່ນ ໂດຍ ໂດຍ ອັນນີ້ຄືເຮົາຮັກນ້ອງເພິ່ນ ແລ້ວກໍຢາກໃຫ້ນ້ອງເພິ່ນເປັນຄົນດີ. ຄັນນ້ອງເພິ່ນຕັ້ງໃຈນີ້ ອາດ 2 ປີ ອາດຈະອັນໄດ້ເນາະ. ກາບສະຫວັດດີ ແລະ ສະບາຍດີ ບໍ່ວ່າ FC ຝັ່ງໄທ ແລະ ຝັ່ງລາວ ບໍ່ວ່າພໍ່ໆແມ່ໆຢູ່ເມືອງນອກເມືອງນາ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສັນຍາເຊັ່ນເກົ່າເຊັ່ນເຄີຍອີກແລ້ວທຸກຄົນເອີຍ. ກະຄືມື້ນີ້ເນາະ ບ່າວສັນຍາກະຊິມາແຈ້ງຂ່າວເນາະທຸກຄົນເນາະ ກະຄືທາງນ້ອງອາເບີຍເພິ່ນທຸກຄົນເນາະ ເພິ່ນກະໄດ້ບອກບ່າວສັນຍາວ່າຊິໄປອັນ ຢູ່ປາກເຊ ຫຼືວ່ານະຄອນປາກເຊເນາະທຸກຄົນເນາະ ໄປຮຽນສ້ອມແປງເນາະ. ເພິ່ນກະຊິໄດ້ອອກຈາກເຮືອນຫຼັງນີ້ແລ້ວເນາະທຸກຄົນເນາະ ກະຄືທາງເຮົາກະຊິລັອກໜ້າບ້ານປະຕູໄວ້ເນາະທຸກຄົນ. ແຕ່ວ່າທາງເຮົາຊິໄດ້ໄປສົ່ງຢູ່ທີ່ຄິວລົດເນາະທຸກຄົນເນາະ ກະຄືທາງຜູ້ໃຫຍ່ເພິ່ນບອກວ່າ ບ່າວສັນຍາເອີຍ ວ່າໄປສົ່ງນ້ອງເພິ່ນແດ່ເດີ ຢູ່ຄິວລົດເດີ ກະເຮົາກະຊິໄປສົ່ງນ້ອງຢູ່ຄິວລົດເນາະທຸກຄົນເນາະ. ຫຼັງຈາກນັ້ນເຮົາກະຊິເອົາເງິນໃຫ້ນ້ອງເພິ່ນປະມານ 400,000 ນີ້ແຫຼະເນາະທຸກຄົນ ເພາະວ່າເພິ່ນຈະໄດ້ເດີນທາງໄປນີ້ໄປຫາອັນເຊໂນເນາະ ແລ້ວກະເພິ່ນຊິໄປກັບບ່າວນ້ອຍອັນຊຽງລາຍເນາະທຸກຄົນເນາະ ກະຄືທາງທີມງານເນາະທຸກຄົນ. ແຕ່ວ່າມື້ນີ້ບ່າວສັນຍາກະໄດ້ອັບເດດອັນຄອບຄົວເພິ່ນອີກເທື່ອໜຶ່ງກະວ່າແມ່ນທຸກຄົນເອີຍ ຄັ້ງສຸດທ້າຍກະວ່າແມ່ນເນາະ. ກະຄືທາງເພິ່ນເລີ່ມຊິໄວ້ເຄື່ອງໄວ້ຂອງແລ້ວເນາະ ເຮົາກະບອກນ້ອງເພິ່ນວ່າເກັບໄວ້ດີໆເດີ ເພາະວ່າທາງເຮົາກະອາດຈະບໍ່ໄດ້ມາໃນນີ້ກະມີເນາະທຸກຄົນເນາະ. ເຮົາກະຄືເຂດອື່ນຫຼາຍບ່ອນເນາະ ຮັບພາລະກິດຫຼາຍຢ່າງເນາະ. ບາງຄົນກະວ່າບ່າວສັນຍາວ່າເປັນຫຍັງຈັ່ງບໍ່ຖ່າຍນ້ອງອາເບີຍ ໃຈດອກໃຈດຳເນາະ ໃຫ້ ຈັກບ່າວສັນຍາຊິວ່າໄປໄດ້ເນາະ ທາງເຮົາກະວຽກຫຼາຍທຸກຄົນເນາະ ໃຫ້ FC ເຂົ້າໃຈເອົາວ່າບ່າວສັນຍາເຄີຍຮ້າຍນ້ອງເພິ່ນບໍ່ ແລະ ເຄີຍເຮັດຫຍັງແດ່ໃຫ້ນ້ອງເພິ່ນເນາະ. ບາງຄົນວ່າເຮົາຄຽດເຮົາຮ້າຍນ້ອງເພິ່ນ ບໍ່ໄດ້ແມ່ນເດ້ທຸກຄົນ. ໃສ ມີກະແຈບໍ່ເບີຍ? ມີກະແຈລັອກບໍ່? ປັກຟືນປັກໄຟນີ້ເດ້ຊະ ຖອດໝົດແລ້ວ. ມັນແມ່ນບໍ່ກະແຈມັນອັນນີ້? ເອົາ ສະບາຍດີຈ້ະ. ເອົາ ສະບາຍດີ ສະບາຍດີເດີ. ໄປແນວໃດ? ມາສົ່ງນ້ອງ ຊິໄປສົ່ງນ້ອງອາເບີຍ. ອໍ ເພາະວ່າເພິ່ນຊິໄປອັນນັ້ນນະ ເວົ້າງ່າຍໆ ໄປຮຽນສ້ອມແປງ. ໂອ້ ດີຄືກັນເນາະ ດີ ໄປຮຽນສ້ອມແປງ. ມີແຕ່ວ່າໃຫ້ນ້ອງຕັ້ງໃຈຫັ້ນແຫຼະ ຄັນເພິ່ນອັນນັ້ນ ໂດຍ ໄດ້ກະເພິ່ນເຮັດໄດ້ກະດີເດ້ທຸກຄົນ. ໃສບ່ອນນອນ? ໂອ້ ພັບມ້ຽນດີໆເດີເບີຍເດີ. ເອົາ ທຸກຄົນ ອັນໄຟຫັ້ນປິດໂລດ ຖອດໄວ້ໂລດເບີຍ. ເອົາ ເພິ່ນບໍ່ໄດ້ຢູ່ແລ້ວເນາະ ໃຫ້ເພິ່ນລັອກໄວ້ເນາະ ຊ່າງບົວເນາະ. ໂດຍ ເພິ່ນບໍ່ໄດ້ຢູ່ແລ້ວພີ່ນ້ອງເອີຍ ເພິ່ນບໍ່ໄດ້ຢູ່ ເຮົາກະບໍ່ມີເວລາມາຖ່າຍເພິ່ນກະວ່າແມ່ນ. ໂດຍ ເພາະວ່າທາງເຮົາກະໄປເຂດອື່ນຫຼາຍເນາະ. ໂດຍ ເວົ້າງ່າຍໆ ເຮົາກະຈະປະເຂດເກົ່າໄປເລື້ອຍໆນະ. ໂດຍ ແມ່ນ ແລະກະໃນມື້ນີ້ເນາະ ຜູ້ໃຫຍ່ເພິ່ນໃຫ້ເຮົາໄປສົ່ງນ້ອງອາເບີຍ ກະຈະໄດ້ໄປສົ່ງ. ໂດຍ ກະມີເວລາໄປສົ່ງເພິ່ນທຸກຄົນເລີຍ. ນ້ອງເບີຍເພິ່ນກະຊິໄດ້ໄປຮຽນສ້ອມແປງເນາະ ກະມີແຕ່ຕັ້ງໃຈເອົາຫັ້ນແຫຼະນ້ອງເອີຍ. ຕັ້ງໃຈເອົາຫັ້ນແຫຼະ ແນວໃດມັນຊິດີເນາະ. ເອົາ ສະບາຍດີເບີຍ. ສະບາຍດີ. ໄປ ບາດນີ້ ເອົາໄວ້ດີໆເດີ ລູກກະແຈ ລູກກະແຈຫາຍບໍ່ໄດ້ເດີເນາະ ນອກຈາກອັນຫຍັງ ອີຫຍັງແຫຼະ ບ່າວບົວ ເຂົາບອກວົງເດືອນ ບໍ່ແມ່ນ ກິນເຈ້ຍມາເຈ້ຍເນາະ ບໍ່ໄດ້ເດ້. ໂອ້ ທຸກຄົນເອີຍ ບາດນີ້ກະເຮືອນນ້ອງອາເບີຍກະບໍ່ຮູ້ວ່າເພິ່ນຊິໄປດົນຫຼືບໍ່ດົນເນາະທຸກຄົນເນາະ. ຫາສີດຊ່ອງແປງ. ຄັນວ່າເປັນນີ້ກະ 2-3 ປີນີ້ລວຍເລີຍໄດ໋ ເປັນອາຊີບຊ່ອງແປງ. ໂອ້ ທຸກຄົນ ເພິ່ນໄປຫາລັອກໄວ້ເນາະ ເພິ່ນຈະລັອກໄວ້ ລັອກໄວ້ທຸກຄົນ. ແຕ່ວ່າທາງເຮົາກະມີແຕ່ອັນຊິໄປສົ່ງເພິ່ນຮອດຄິວລົດ ແລ້ວກະເອົາເງິນໃຫ້ເພິ່ນ ແລ້ວກະບອກນ້ອງເພິ່ນ ແລ້ວກະໜ້າຈະຈົບເນາະທຸກຄົນເນາະ. ເພາະວ່າທາງນ້ອງອາເບີຍກະຊິໄປເຮັດວຽກຢູ່ນະຄອນປາກເຊທຸກຄົນ ໄປກັບບ່າວນ້ອຍຊຽງລາຍ. ຈະໄປຕິດຕາມທາງຊ່ອງບ່າວນ້ອຍຊຽງລາຍກໍໄດ້ທຸກຄົນ ເພິ່ນຈະໄປສົ່ງຮອດເຖິງທີ່ເລີຍ ສະຖານທີ່ທີ່ບ່ອນນ້ອງເບີຍຢູ່ກໍວ່າແມ່ນເນາະ. ທາງເຮົາກໍບໍ່ໄດ້ອັນມາອັບເດດເພິ່ນເນາະທຸກຄົນເນາະ ກໍບໍ່ມີເວລາ ຄືວ່າຫັ້ນແຫຼະທຸກຄົນເອີຍ. ມື້ນີ້ກໍຊິໄປສົ່ງນ້ອງເນາະ ເພາະວ່າເພິ່ນຢາກໄປຮຽນສ້ອມແປງ ກໍໃຫ້ເພິ່ນຕັ້ງໃຈຮຽນກໍວ່າແມ່ນເນາະ. ແຕ່ວ່າເພິ່ນລັອກໄວ້ແຫຼະທຸກຄົນ ເຮືອນເພິ່ນນີ້ເນາະ ມີແຕ່ວ່າຍັງປັກຟືນປັກໄຟເດ້ ຈັກຊິວ່າຈັ່ງໃດເນາະທຸກຄົນ ກໍຊິຄ່ອຍໆເບິ່ງໄປເນາະ. ເພາະວ່າໃນເມື່ອນ້ອງເພິ່ນບໍ່ຢູ່ ຄັນວ່ານ້ອງເພິ່ນອັນຢູ່ພຸ້ນໄດ້ເນາະທຸກຄົນ ເຖິງກະເປັນໄປໄດ້ກະງັດໄຟໄວ້ໝົດເນາະທຸກຄົນເນາະ ງັດໄຟຟົງໄຟຟ້າໄວ້. ແຕ່ວ່າຖ້າຟັງເບິ່ງກ່ອນເນາະທຸກຄົນເນາະ ກໍຄືທາງເຮົາກະຊິໃຫ້ທາງທີມງານບອກອັນນັ້ນເພິ່ນອີກຕ່າງຫາກເນາະທຸກຄົນເນາະ ບອກອີກເທື່ອໜຶ່ງກໍວ່າແມ່ນ. ເອົາ ສະບາຍດີບໍ່ລະ? ໂດຍ ສະບາຍດີ. ໄປທາງໃດມື້ນີ້ຫາ? ໂອ້ ຊິໄດ້ເດີນທາງໄປ ນາປາຊູ ນາປາຊູເນາະ ກໍຄືບ່າວສັນຍາເພິ່ນເນາະ ຝາກເປັນທຸລະເນາະ. ໂດຍ ບ່າວຫຼ້າໄປຊື້ເຂົ້າ ຊື້ເຂົ້າ. ໂດຍ ໃຫ້ບ່າວຫຼ້າໄປຊື້ເຂົ້າ ເພາະວ່າບ່າວສັນຍາຢາກໄປຊື້ເຂົ້າ ພັດຄານ້ອງອາເບີຍທຸກຄົນ ຊິໄປສົ່ງນ້ອງອາເບີຍເພິ່ນ. ຕອນນີ້ຈັກໂມງແລ້ວບ່າວຫຼ້າ ເບິ່ງດູ? 8 ໂມງເຄິ່ງເນາະ. 8 ໂມງເຄິ່ງ. ໂດຍ ໄປເບີຍໄປ ຢ້ານບໍ່ທັນ ໄປ. ເອົາ ທຸກຄົນເອີຍ ໄປກ່ອນເນາະ ບັດນີ້ເນາະ ໄປຕິດຕາມນຳກັນຢູ່ທີ່ຕະຫຼາດເລີຍ ວ່າຊິທັນລົດຫຼືບໍ່ເນາະທຸກຄົນເນາະ. ເນາະ ທຸກຄົນເອີຍ ຕອນນີ້ຊິຄິວລົດແລ້ວ. ເອົ້າ ໃສໄປນະ ບ່ອນນັ່ງຖ້າ ທາງຫຼັງເນາະ ຖະໜົນຫົນທາງ. ເອົາ ບັດນີ້ຮອດແລ້ວທຸກຄົນເອີຍ. ນີ້ແຫຼະເນາະ ກໍຄືອັນບ່ອນລົດໂດຍສານ. ຈັ່ງໃດກໍຕັ້ງມົກຕັ້ງໃຈເດີເວີຍເດີ. ສົ່ງຄືໃສ່ສົ່ງມາຊິເວີຍ. ມັນບໍ່ມີສົ່ງມັນຕໍ່ດີນະ. ບໍ່ມີສົ່ງຕໍ່ດີເລີຍ. ຖອດບໍ່ສົ່ງອັນນີ້ ຫານບໍ່ໃສ່ສົ່ງຂາສັ້ນແບບນີ້ ແບບເຮົານີ້ ຫານບໍ່? ບໍ່ ບໍ່ຫານ. ແບບຊີ້ເຂົາຊິບໍ່ແນມໝົດລົດບໍ່? ເຂົາແນມກໍແນມຕົວະ ແນມຂ້ອຍ. ຢ່າວ່າອັນນີ້ປຽກ. ບໍ່ ບໍ່ໄດ້ປຽກຕິ. ເອົາ ສະບາຍດີ ຊ່າງບົວ. ໂດຍ ສະບາຍດີ. ນັ້ນແຫຼະທຸກຄົນເອີຍ ຈັ່ງໃດກໍຂໍໃຫ້ນ້ອງເພິ່ນຕັ້ງໃຈເນາະ ຕັ້ງອົກຕັ້ງໃຈຫັ້ນແຫຼະ. ແມ່ນ ອາຊີບຊ່າງລົດນີ້ເປັນອາຊີບທີ່ລວຍໄວທີ່ສຸດ ອາຊີບສ້ອມລົດພີ່ນ້ອງເອີຍ. ກໍດີຄືກັນໄດ໋ພີ່ນ້ອງເອີຍ ບ່າວບົວກໍຍິນດີນຳນ້ອງເພິ່ນເນາະ. ໂດຍ ແມ່ນ ເພິ່ນກະໄດ້ໄປຮຽນ ເອົາງ່າຍໆເນາະ ມີຜູ້ໃຫຍ່ໂອກາດໃຫ້ຮຽນສ້ອມລົດນີ້ກະດີຄືກັນ ດີທີ່ສຸດແຫຼະສຳລັບເຮົາພີ່ນ້ອງເອີຍ. ກໍມີແຕ່ວ່າໃຫ້ນ້ອງເພິ່ນຕັ້ງມົກຕັ້ງໃຈຫັ້ນແຫຼະ ຊິເຮັດຈັ່ງໃດເນາະ. ແມ່ນ ໄປແລ້ວ ມີແຕ່ຕັ້ງມົກຕັ້ງໃຈຫັ້ນແຫຼະພໍ່ແມ່ພີ່ນ້ອງເອີຍ. ກໍມີແຕ່ເຮືອນຊານກັບນ້ອງລັອກກະຈົງກະແຈໄວ້ແລ້ວບາດນີ້ເນາະ ກໍມີແຕ່ສະດວກສະບາຍທຸກຄົນເລີຍ. ໂດຍ ມີແຕ່ວ່າຕັ້ງໃຈ. ໄປໄດ້ຄືເຫງົາໆ ຢາກໄປບໍ່ ຫຼືບໍ່ຢາກໄປດຽວນີ້ຫະ? ເຫງົາໆເນາະ ໜາວບໍ່? ໄປ ດີໃຈບໍ່? ດີໃຈບໍ່? ດີໃຈ ຊິໄດ້ໄປປາກເຊ ແລະ ພໍດີອັນ ຄັນອ້າຍລົງສາລະວັນ ອ້າຍຊິໄປແວະຫຼິ້ນນຳເດີ. ເນາະ ຊິແວະຫຼິ້ນນຳ. ປາກເຊນີ້ເປັນນະຄອນທີ່ ນະຄອນປາກເຊ ນະຄອນປາກເຊເປັນນະຄອນທີ່ໃຫຍ່ທີ່ສຸດ ແລ້ວກໍຈະເລີນນະ. ດີໄດ໋ ໄດ້ໄປເມືອງຈະເລີນນີ້ ອ້າຍຍັງບໍ່ເຄີຍໄປເລີຍໄດ໋. ປາກເຊນີ້ດີຄືກັນ ດີຫຼາຍໆເລີຍ ແລ້ວກໍເປັນ ຄັນວ່າໄປຮຽນ ໃນໃຈຫັ້ນຢາກໃຫ້ໃສ່ຊົງນີ້ແບບບ່າວສັນຍານີ້ ໃຫ້ເພິ່ນໄປ. ໂອ້ ແມ່ນໆ ແຕ່ເພິ່ນວ່າບໍ່ຫານ ຫານບໍ່ໃສ່ໄປຊິ ບໍ່ຫານ. ຊົງຂາສັ້ນດີກວ່ານ້ອງ ມັນຊິເທ່ກວ່າ ແລ້ວມັນຊິດູດີກວ່າເນາະ ດີກວ່າມັນຂາດເນາະ. ມັນຂາດແຮງເລີຍ ທາງກົ້ນກໍຂາດແຫຼະ. ຂາດບໍ່ທາງກົ້ນ? ຂາດ ຂາດບໍ່ເຫຼືອ. ໃຊ້ຊົງອ້າຍຊື້ໃຫ້ຕອນນັ້ນແຕ່ກີ້ ຕອນນັ້ນຫະ? ນີ້ເດ້ ອັນນີ້ ແມ່ນ ໂຕທີ່ວ່າເຈະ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 ຫັ້ນໃດ໋. ແມ່ນ ຊົງເອ ອັນນີ້ບໍ່? ແມ່ນ. ອໍ ແຕ່ບ່າວສັນຍາຊື້ໃຫ້ເພິ່ນທຸກຄົນ ເພິ່ນກໍບໍ່ໄດ້ຊື້ຊົງເລີຍແມ່ນບໍ່? ເນາະ. ບ່າວສັນຍາຊື້ສົ່ງໃຫ້ເພິ່ນ ແລ້ວກໍຊື້ເສື້ອ ເສື້ອກໍຂາດແລ້ວບໍ່ ເສື້ອຫະ? ຂາດແລ້ວ ຂາດແລ້ວ ເສື້ອຫຍັງກໍເຂົາເຈົ້າເອີ້ນ? ບໍ່ຮູ້ ອັນເມກາຫັ້ນເດ້ ເພິ່ນມັກຫັ້ນເດ້ ເສື້ອເມກາແຂນຍາວຫັ້ນເດ້ ສະໄຕຊົງເອບໍ່? ເອີ ຊົງເອຫັ້ນແຫຼະ ສະໄຕຊົງເອຫັ້ນ ໄວລຸ້ນອັນນັ້ນຍຸກ 90 ຫັ້ນເດ້ ໂດຍ ເພິ່ນໄດ້ຂາດໝົດແລ້ວ ຂາດຮຽບຮ້ອຍພີ່ນ້ອງເນາະ ຕອນນີ້ກໍຄືນ້ອງເພິ່ນກໍຍັງ ແບບໃດ ອັນຊິຕິດຕໍ່ບ່າວນ້ອຍໄດ້ຢູ່ບໍ່ບັດນີ້? ບໍ່ໄດ້ ບໍ່ໄດ້ ມີແຕ່ບ່າວສັນຍາຊິໂທຫາບ່າວນ້ອຍລອງເບິ່ງກ່ອນຊ່າງບົວ ເພາະວ່າຊິໃຫ້ບ່າວນ້ອຍໄປຮັບນ້ອງເພິ່ນຢູ່ອັນເຊໂນ ຮູ້ບໍ່ເຊໂນ? ຮູ້ຢູ່ແລ້ວວ່າ ບອກເພິ່ນວ່າລົງຄິວລົດເຊໂນວ່າຊັ້ນເດີ ນ້ອງຮູ້ຢູ່ດອກ ມີແຕ່ເວົ້າແນວນັ້ນວ່າ ໂດຍ ລົງຄິວລົດເຊໂນ ແລ້ວທາງອ້າຍນ້ອຍເພິ່ນຊິໄປຮັບເອົາບໍ່? ໂດຍ ເອົາ ໂທຫາບ່າວນ້ອຍກ່ອນທຸກຄົນເດີ ກໍດີຄືກັນ ທາງນ້ອງເພິ່ນໂທລະສັບບໍ່ມີເນາະ ບໍ່ມີແລ້ວບໍ່ ວ່າຈັ່ງໃດ? ອາໂລ ຄັນວ່າ ຊິມອາເບີຍຕາຍແລ້ວໃດ ມັນແບບວ່ານ້ອງເພິ່ນບໍ່ມີອັນຊິມເລີຍໃດເຮີ້ຍ ບໍ່ ໂທລະສັບເພິ່ນກໍຕາຍໝົດແຫຼະ ແນວນີ້ຊະ ຄັນວ່າ ເອົາ ເວົ້າກັບເພິ່ນເດີ ເວົ້າກັບເພິ່ນເດີ ໂອເຄ ໂອເຄ ເອີ ຕອນນີ້ເຮົາຖ່າຍຄລິບຢູ່ຕອນນີ້ ເວົ້າກັບເພິ່ນເດີ ໂອເຄ ໂອເຄ ມີແຕ່ຢາກໃຫ້ນ້ອງເພິ່ນມີໂທລະສັບ ໃຫ້ໄປພໍ້ກັນໃນອັນນັ້ນເຊໂນໄດ້ບໍ່ບ່າວນ້ອຍ? ໂຕໄປຮັບເອົານະຫັ້ນເຮີ້ຍ ບອກເພິ່ນດູເບີຍ ຮະ? ບໍ່ໄດ້ເອົາ ຊື້ ບໍ່ຊື້ທາງໂຕະບໍ່? ບໍ່ ແບບວ່າບໍ່ມີຊິມ ອໍ ແບບເຂົາບໍ່ໄດ້ຂາຍຊິມບໍ່? ເຂົາຂາຍຢູ່ ກໍບໍ່ໄດ້ລົງທະບຽນ ຈະໃຊ້ໄດ້ ບໍ່ໄດ້ລົງທະບຽນອີກ ແມ່ນຫັ້ນແຫຼະ ເອົາຈັ່ງຊີ້ ເອົາລົງມາສະຫວັນແລ້ວມາລົງບ້ານອ້າຍເລີຍເດີ ເຈົ້າຮູ້ແລ້ວວ່າເຮືອນອ້າຍນະ? ບໍ່ຮູ້ແຫຼະ ເອົ້າ ບ່ອນທີ່ເຈົ້າມາກິນຕອນນັ້ນເດ ບ່ອນໂຕໄປຫຼິ້ນຫັ້ນເດ ອັນເຮັດໄປຊີ້ບ່າວນ້ອຍ ນ້ອງບໍ່ຮູ້ ໃຫ້ໂຕໄປລັດເອົາຢູ່ເຊໂນໄດ້ບໍ່ເຮີ້ຍ? ແລ້ວຊິຮູ້ວ່າລັດຢູ່ໃສບາດນີ້ ບໍ່ມີໂທລະສັບ ບໍ່ ໃນຄິວລົດເຊໂນເດ້ ໃນຄິວລົດ ເຮົາຊິເອົາເບີລົດນີ້ໃຫ້ໂຕ ເບີລົດ ແມ່ນ ເບີລົດ ໂຕກໍຖາມເບີລົດນີ້ວ່າຕອນນີ້ຮອດໃສແລ້ວວ່າຫັ້ນນະເຮີ້ຍ ແມ່ນ ໆ ຄືບໍ່ມາຫຼັກ 3 ໂລດເລີຍ ລົງມາສະຫວັນຫຼັກ 3 ໂລດຈັ່ງງ່າຍ ອັນ ຢ້ານແຕ່ບໍ່ຮູ້ບ່ອນຢູ່ອີກ ບໍ່ໄດ້ມີໂທລະສັບ ບໍ່ແລ້ວ ມາລັກສະຖານີສູງໆນີ້ ເຈົ້າກໍຮູ້ຢູ່ເດ້ ເຈົ້າບ່ອນວ່າເຈົ້າມາກິນເບຍນະ ເອີ ໃຫ້ໂຕເຮັດໄປຊີ້ເບີຍ ໃຫ້ໄປປຶບນີ້ຮອດເຊໂນ ແລ້ວບອກເຂົາເຈົ້າວ່າຢາກໄປຫຼັກ 35 ວ່າຈັ່ງຊັ້ນ ຂຶ້ນລົດຄັນໃດເຂົາເຈົ້າກໍຊິບອກດອກເດີ ເຂົາບອກດອກ ບໍ່ຍາກດອກ ໂດຍ ໂດຍ ພາຍຸມາເດ້ ຝົນຕົກຕອນນີ້ ພາຍຸມາ ພາຍຸມານະເຮີ້ຍ ແມ່ນ ພາຍຸຕົກ ຝົນຕົກຕອນນີ້ ໂອເຄ ໂອເຄ ມີແຕ່ວ່າເຮົາຊິຖ່າຍເບີອັນນີ້ໃຫ້ໂຕພ້ອມເດີ ແລ້ວກໍຊິບອກນ້ອງເພິ່ນແນວນັ້ນເດີເຮີ້ຍເດີ ໂດຍ ເອີ ໂອເຄ ໂອເຄເຮີ້ຍ ໂອເຄ ອ່ະ ທຸກຄົນເອີຍ ເຮົາກໍໂທຫາບ່າວນ້ອຍເປັນທີ່ຮຽບຮ້ອຍແລ້ວ ພາຍຸແຮງອີ່ຫຼີທາງນັ້ນກະ ແມ່ນ ມື້ນີ້ກະ 90% ຝົນຊິຕົກ ປາດໂທ້ ມື້ນີ້ໃດ ແມ່ນ ຕົກແທ້ຕົກວ່າເລີຍມື້ນີ້ 90% ເລີຍ ມື້ວານນີ້ກະ 90 ມື້ວານນີ້ ມື້ວານນີ້ 90 ມື້ນີ້ກະ 90 ໂດຍ ປາ ດ ຕົກແຮງໄດ໋ມື້ນີ້ນະ ອັນຕະລາຍເນາະ ຍັງເຫິງແລ້ວວ່າເຂົາຈັ່ງອອກໄປກັນເນາະ ບໍ່ເຫິງດອກ ເພາະວ່າມັນຊິຮອດແລ້ວ ເຂົາຊິອອກເລີຍ ຊິຮອດ ຊິອອກແລ້ວ ຈັກໂມງແລ້ວດຽວນີ້ ຕອນນີ້ຈັກໂມງ? 8 ໂມງ ຊິເຂົ້າ 9 ໂມງແລ້ວ ເຂົາຍັງຖ້າຄົນຢູ່ ຍັງເຫິງ ບໍ່ເຫິງ ບໍ່ເຫິງ ເພາະວ່າເພິ່ນວ່າເພິ່ນຊິອອກແລ້ວ ເພິ່ນຊິອອກແລ້ວທຸກຄົນເອີຍ ກໍຄືຄົນອອກໄປຈະບໍ່ໄດ້ຫຼາຍ ມີແຕ່ບ່າວສັນຍາຊິເອົາເງິນໃຫ້ເຈົ້າ 400,000 ເດີນ້ອງເບີຍເດີ 400,000 ທຸກຄົນເອີຍ ຊິເອົາເງິນໃຫ້ນ້ອງອາເບີຍ 400,000 ໃຫ້ເພິ່ນຈ້າງຄ່າລົດໄປ ຮອດຢູ່ດອກອັນບ່າວນ້ອຍ ຮອດຢູ່ດອກບ່າວນ້ອຍເນາະ ໜຶ່ງ ສອງ ສາມ ຈັບດູ 300,000 ເນາະ 400,000 ຄົບບໍ່? ນັບເບິ່ງດູ ຄົບແລ້ວ 400,000 ທຸກຄົນ ເຮົາມາສົ່ງເພິ່ນຮອດຄິວລົດອັນຈຸດສຸມເນາະ ກໍເອົາເງິນໃຫ້ນ້ອງເພິ່ນ 400,000 ອັນນີ້ເປັນເງິນອ້າຍເດີ ອັນນັ້ນເປັນເງິນທາງບ່າວນ້ອຍເດີ 400,000 ຫັ້ນເດີ ອັນນີ້ເປັນເງິນອ້າຍທີ່ໃຫ້ເຈົ້າອັນເດີນທາງ ກໍຄືເງິນອັນນີ້ ບໍ່ແມ່ນວ່າເຮົາອັນນັ້ນດອກ ທຸກຄົນຢາກໃຫ້ນ້ອງເພິ່ນຕັ້ງໃຈແມ່ນບໍ່? ໂດຍ ຄືບາງຄົນ ບາງ FC ເວົ້າວ່າບ່າວສັນຍານີ້ຊັງນ້ອງອາເບີຍ ຊິໄປຊັງເພື່ອຫຍັງແມ່ນບໍ່? ໂດຍ ສາວບົວ ແມ່ນ ກໍຄືທາງເຮົາກໍເຮັດດີທີ່ສຸດແລ້ວ ກໍຄືທາງນ້ອງເພິ່ນກໍທຳດີທີ່ສຸດແລ້ວແມ່ນບໍ່ນ້ອງເບີຍ? ໂດຍ ບຸນວາສະໜາເຮົາໄດ້ຊ່ຳນີ້ເນາະນ້ອງເນາະ ແມ່ນ ເຮົາກໍຈະໄດ້ຊ່ຳນີ້ແມ່ນບໍ່? ໂດຍ. ແຕ່ຖາມວ່າເຮົາເຄີຍຮ້າຍນ້ອງບໍ່? ກໍບໍ່ໄດ້ເຄີຍຮ້າຍ ຫຼືວ່ານ້ອງວ່າເຮົາຮ້າຍບໍ່? ບໍ່. ບໍ່ເຄີຍເນາະທຸກຄົນເນາະ. ແຕ່ວ່າເປັນຫຍັງຈັ່ງວ່າເຮົາບໍ່ໄດ້ອັບເດດນ້ອງ ເພາະວ່າເຮົາກໍໄປຫຼາຍໝ່ອງຫຼາຍບ່ອນເນາະ ນ້ອງເບີຍເນາະ. ໂດຍ. ແມ່ນ. ແລະເຮົາກໍເພື່ອຊິກັບມາກໍມັນຍາກ ບາງທີມາກໍບໍ່ພໍ້ນ້ອງ ກໍບໍ່ໄດ້ອັບເດດທຸກຄົນເນາະ. ໂດຍ. ກໍຄືມີແຕ່ທີມງານອັບເດດກໍວ່າແມ່ນເນາະ ທັງຊ່າງບົວ ແລ້ວກໍທັງບ່າວນ້ອຍທຸກຄົນ. ໂດຍ. ອັນນີ້ເປັນເງິນອ້າຍເດີ ໃຫ້ເຈົ້າເດີ ແສນໜຶ່ງທຸກຄົນ. ຄັນວ່າບ່າວສັນຍາສັ່ງນ້ອງເບີຍ ບ່າວສັນຍາບໍ່ໃຫ້ດອກ ແມ່ນບໍ່? ແມ່ນ. ໂດຍ ໂດຍ. ອັນນີ້ຄືເຮົາຮັກນ້ອງເພິ່ນ ແລ້ວກໍຢາກໃຫ້ນ້ອງເພິ່ນເປັນຄົນດີ. ຄັນນ້ອງເພິ່ນຕັ້ງໃຈນີ້ ອາດ 2 ປີອາດຈະໄດ້ເນາະ. ໂດຍ. ຄັນນ້ອງຢາກລືມອ້າຍກໍແລ້ວແຕ່ ຫຼືວ່ານ້ອງເບີຍຢາກລືມບ່າວສັນຍາກໍແລ້ວແຕ່ເນາະທຸກຄົນ. ແຕ່ທາງເຮົານີ້ບໍ່ໄດ້ລືມເພິ່ນ ໃຫ້ທາງນ້ອງເພິ່ນຕັ້ງອົກຕັ້ງໃຈເນາະພີ່ນ້ອງ ທຸກໆຄົນ ແບບລຸງໂຈ້ຍຫັ້ນແຫຼະ ເຮົາໄປຖ່າຍຕອນນັ້ນ ເຮົາກໍຍັງບໍ່ໄດ້ໄປຫາລຸງໂຈ້ຍ. ໂດຍ. ບໍ່ວ່າ FC ຊິວ່າເຮົາຮ້າຍລຸງໂຈ້ຍອີກເນາະ. ແລະກໍທັງປ້າໃບນີ້ ບ່າວສັນຍາຊ່ວຍທັງປ້າໃບນີ້ກໍ ເຮົາກໍບໍ່ໄດ້ໄປຖ່າຍນີ້ ບໍ່ວ່າຊິວ່າສັ່ງປ້າໃບອີກເນາະ. ໂດຍ. ບໍ່ໄດ້ແມ່ນທຸກຄົນ ເຮົາຈະໄດ້ໄປເລື້ອຍໆ ຈິດນ້ຳໃຈໃຫ້ທາງນ້ອງເພິ່ນເນາະ ໃຫ້ ໂດຍ ນ້ອງເພິ່ນຕັ້ງອົກຕັ້ງໃຈພີ່ນ້ອງເນາະ. ນ້ອງເພິ່ນກໍໄດ້ມີໂອກາດ ແລ້ວກໍຢາກໃຫ້ນ້ອງເພິ່ນມີອາຊີບເນາະ. ໂດຍ ແມ່ນ. ບ່າວບົວກໍຕັ້ງອົກໃຫ້ນ້ອງເພິ່ນຕັ້ງອົກຕັ້ງໃຈພີ່ນ້ອງເນາະ. ບ່າວບົວກໍຊິໃຫ້ນ້ອງເພິ່ນຄ່າລົດຄ່າລາງເນາະ ຫຼືວ່າຄ່າຊື້ຢູ່ຊື້ກິນພີ່ນ້ອງເນາະ. ໄດ້ 150,000 ແລ້ວເດ້ ບ່າວສັນຍາແສນໜຶ່ງ ບ່າວບົວ 50 ແລ້ວກໍເປັນເທົ່າໃດບັດນີ້? ເປັນ 650,000 550,000 550,000 ແລ້ວເນາະ 550,000 ແລ້ວທຸກຄົນ. ບ່າວບົວເຫັນມີຜູ້ໃຫຍ່ເພິ່ນໃຫ້ໂອກາດ ບ່າວບົວກໍດີອົກດີໃຈເນາະ. ແມ່ນ. ໃຫ້ທາງນ້ອງເພິ່ນມີອາຊີບເຮັດພີ່ນ້ອງເນາະ. ອາຊີບສ້ອມລົດ ຫຼືວ່າຊ່າງສ້ອມແປງລົດນີ້ດີທີ່ສຸດພີ່ນ້ອງເອີຍ ແລ້ວກໍມີເງິນລະງ່າຍທີ່ສຸດພີ່ນ້ອງເນາະ ສຳລັບບ່າວບົວວ່າເນາະ. ແມ່ນ. ຈັ່ງໃດກໍຕັ້ງໃຈເດີ ແຕ່ວ່າໃນໃຈຫັ້ນຢາກໃຫ້ເພິ່ນນຸ່ງຊົງຂາສັ້ນທຸກຄົນ ແຕ່ວ່າເພິ່ນບໍ່ຫານ ເພິ່ນວ່າເນາະ. ໂດຍ. ໂທລະສັບໃຜ? ບໍ່ມີ. ໂທລະສັບເຈົ້າ. ພີ່ນ້ອງ ຈັ່ງໃດກໍ ໂທລະສັບບ່າວສັນຍາບໍ່? ເພິ່ນຕັ້ງອົກຕັ້ງໃຈ ພີ່ນ້ອງເອີຍ. ເຮັດຈັ່ງໃດເນາະ ເປັນຊ່າງສ້ອມແລ້ວກໍດີເດ້ພີ່ນ້ອງເອີຍ. ຊ່າງສ້ອມລົດນີ້ດີທີ່ສຸດແຫຼະພີ່ນ້ອງ ສຳລັບບ່າວບົວວ່າເນາະ. ນັ້ນແຫຼະທຸກຄົນ ມີແຕ່ວ່າບັດນີ້ກໍຊິໃຫ້ທາງນ້ອງອາເບີຍຂຶ້ນລົດ ກໍຊິຖາມເພິ່ນລອງເບິ່ງເນາະ ຊ່າງບົວເນາະ ວ່າຈັກໂມງຊິອອກ. ຕອນນີ້ກໍ 8 ໂມງ 46 ນາທີ. ເລີ່ມແລ້ວເດ້ ເພິ່ນຊິໄດ້ອອກແລ້ວເດ້. ຊິໄດ້ອອກແລ້ວບໍ່? ໂດຍ. ຊິໄດ້ອອກແລ້ວ ຕ້ອງອົດໃຈເອົາ. ແມ່ນ ໂອກາດສຸດທ້າຍທ້າຍສຸດກໍວ່າແມ່ນເດ້ນ້ອງເບີຍເອີຍ. ຕັ້ງໃຈເດີນ້ອງເດີ ເພາະວ່ານ້ອງເບີຍຄົນດຽວເດ້ ເຂົາໃຫ້ໂອກາດທີ່ ຫຼາຍກວ່າໝູ່. ແມ່ນ. ຫຼາຍກວ່າໝູ່ທຸກຄົນ ເຂົ້າມາເປັນຊ່າງສ້ອມລົດ ຫຼືວ່າຊ່າງສ້ອມແປງລົດພີ່ນ້ອງ. ຄົນອື່ນເຂົາບໍ່ໃຫ້ໂອກາດງ່າຍໆໃດ໋ ຊ່າງສ້ອມແປງລົດມັນຍາກແດ່ເນາະ ອ້າຍເນາະ. ຍາກ ພີ່ນ້ອງ ທຸກຄົນເອີຍ. ແຕ່ວ່າທາງນ້ອງເພິ່ນກໍຍັງມີບຸນວາສະໜາຫຼາຍຢູ່ພີ່ນ້ອງເອີຍ ທີ່ມີຜູ້ໃຫຍ່ໃຫ້ໂອກາດ ກໍມີແຕ່ຕັ້ງອົກຕັ້ງໃຈຫັ້ນແຫຼະ. ຕົວນີ້ເປັນອາຊີບທີ່ດີທີ່ສຸດເນາະພີ່ນ້ອງເອີຍ ເປັນອາຊີບສຸຈະລິດ ຫຼືວ່າອາຊີບຢູ່ກັບໂຕເຮົາເລີຍ ຄືອ້າຍເຫັນບໍ່ ເປັນຊ່າງອັນນ່າ ຕັດຜົມເນາະ. ໂດຍ. ມັນກໍເປັນອາຊີບໃນໂຕເຮົາເລີຍ ບໍ່ມີໃຜເຮັດໄດ້ ສົມມຸດວ່າ ບໍ່ມີໃຜເຮັດໄດ້ ເນາະ ບໍ່ຄືກັນພີ່ນ້ອງເອີຍ. ມີແຕ່ວ່າ ເປັນອາຊີບທີ່ດີທີ່ສຸດແຫຼະພີ່ນ້ອງເອີຍ ຕັ້ງອົກຕັ້ງໃຈຫັ້ນແຫຼະ. ແມ່ນ. ຢູ່ໃນບ້ານຫາເງິນຫາຄຳມັນກໍຍາກເນາະ. ຍາກເນາະ. ຍາກ ກໍມີແຕ່ວ່າດົນໆ ແລ້ວກໍມາຈອບເຮືອນເທື່ອໜຶ່ງກໍໄດ້. ໂດຍ. ຈາກພຸ້ນມາກໍບໍ່ໄກ. ໂດຍ. ບໍ່ໄກປານໃດທຸກຄົນເອີຍ. ແມ່ນ ກໍບໍ່ໄກຈາກປາກເຊເນາະ. ໂດຍ. ຢ່າງມັນກໍເດີນທາງງ່າຍແດ່ ລົດມັນກໍ ລົດໂຕນີ້ມັນກໍເຂົ້າມາຫາເຮົາໄດ້ເນາະ. ໂດຍ. ນັ້ນແຫຼະ ລົດໄຖກໍມາແລ້ວ ທາງເຮົາກໍຊິໄດ້ໄປນຳປາຊູ ແລ້ວໃຫ້ນ້ອງເບີຍຂຶ້ນລົດໃຫຍ່ເດີ ຫຼືວ່າຊ່າງບົວຢູ່ນຳນ້ອງກໍໄດ້ເດີ. ໂດຍ. ຢູ່ຈົນກວ່ານ້ອງຂຶ້ນເດີ. ໂດຍ. ກໍຄືທາງເຮົາກໍເອົາເງິນເອົາຄຳໃຫ້ເພິ່ນແຫຼະທຸກຄົນເນາະ ເອົາເງິນເອົາຄຳໃຫ້ເພິ່ນ ແລ້ວກໍມີແຕ່ເຮົາຊິໄປ. ບັດນີ້ເບິ່ງໂຕເອງດີໆເດີນ້ອງເບີຍເດີ. ໂດຍ. ເອົາ ທຸກຄົນ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ເຮົາກໍຊິໄດ້ຈົບຄລິບພຽງເທົ່ານີ້ເນາະ. ຈັ່ງໃດກໍຝາກໄປຕິດຕາມຄລິບໜ້າເນາະ. ໂດຍ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເບີຍ. ໂດຍ ໂດຍ ເດີນທາງປອດໄພເດີ.